ເຖິງວ່າລະທຸກຄົນ ໄປຕະຫຼາດມື້ວານນີ້ລົດຕິດຂະໜາດ ຂະໜາດລົດຫົກລໍ້ຊິໄປສົ່ງດິນຢູ່ແຖວແບບຕະຫຼາດເມືອງຄຳ ແຂວງຊຽງຂວາງນີ້ເນາະ ຍັງໄປບໍ່ໄດ້ ລົດຈັກກໍຍັງໄປຍາກແລ້ວ. ພໍດີວ່າ ປົກກະຕິຂ້ອຍກໍເປັນຄົນໜຶ່ງທີ່ແບບອອກໄປຕະຫຼາດນີ້ເກືອບທຸກມື້ເລີຍເນາະ ແຕ່ມື້ວານນີ້ຄືມາລົດຕິດແທ້ວະ ມັນແມ່ນອີ່ຫຍັງແທ້ວະ? ກໍມື້ນີ້ເນຍ ເຂົາເຈົ້າກຽມຫໍ່ເຂົ້າປະດັບດິນ ບໍ່ຮູ້ວ່າພີ່ນ້ອງທາງໄທແລນຍັງເຮັດຢູ່ບໍ່ເນາະ. ສ່ວນວ່າຮີດລາວຊາວພວນເນຍ ຕາມວັດທະນະທຳທີ່ສືບຕໍ່ກັນມາແຕ່ປູ່ຍ່າຕາຍາຍ ພໍ່ເຖົ້າຜູ້ແກ່ກັນມາເນາະ ເຂົາເຈົ້າກໍຍັງເຮັດຫຼາຍຢູ່ໃດ໋ ຢູ່ພີ້ນະເນາະ. ສົມພໍຕະຫຼາດມື້ເຊົ້າກີ້ຄືແບບຄົນຕິດເລີຍ ຂ້ອຍຈົນບໍ່ກ້າແລ້ວທີ່ຈະຍ່າງໄປຕະຫຼາດ ຢ້ານອັນໃດ ຢ້ານໄປຢຽບເອົາຜັກ ຢ້ານໄປຢຽບເອົາປາ ເຂົາເຈົ້າເລີຍຈະປະຢູ່ຕາມແບບເສັ້ນທາງນີ້ ຄົນນີ້ຊີ້ກັນໄປເນາະ ຈົນບໍ່ມີອາກາດຫາຍໃຈເບິດເລີຍຢູ່ຕະຫຼາດ. ໂອ້ຍ ແມ່ນອີ່ຫຍັງວະ ຄືມາແປກແທ້ວະ ລົດນີ້ຈອດຕາມອັນໃດ ຕາມເສັ້ນທາງນີ້ເຕັມໄປເບິດເລີຍ ແບບຄືມາຫຼາຍແທ້ວະ. ສ່ວນສຳລັບເຂົ້າປະດັບດິນເນຍ ເຂົາເຈົ້າກໍຈັດກັນໃນຂຶ້ນທຸກໆປີເນາະ ຈັດຂຶ້ນໃຫ້ໃຜເນາະ ຈັດຂຶ້ນໃຫ້ສຳລັບຜູ້ທີ່ລ່ວງລັບໄປແລ້ວ ຫຼືວ່າເຈົ້າດິນເຈົ້າດອນເຈົ້າຕອນເຈົ້າຫຍ້າທີ່ປົກປັກຮັກສາເຮືອນຊານບ້ານຊ່ອງຂອງເຮົາເນຍ. ທີ່ແປກໃຈກໍຄືແບບຕະຫຼາດມື້ວານນີ້ເນຍ ຄືມັນແປກອີ່ຫຼີ ຄືຄວາມຈິງແລ້ວເຂົາຈັດຂຶ້ນທຸກໆປີແລ້ວ ແຕ່ວ່າມັນເປັນແບບ first time ເປັນແບບເທື່ອທຳອິດທີ່ເຫັນນະ ກໍເລີຍແບບຕື່ນເຕັ້ນຂະໜາດ. ແລະນີ້ກໍຄືບັນຍາກາດຢູ່ໃນຕະຫຼາດເມືອງຄຳເນາະ ຄົນນີ້ເພີ່ມຂຶ້ນຜິດປົກກະຕິເນາະ ຄົນຂາຍກໍເພີ່ມຂຶ້ນ ຄົນຊື້ກໍເພີ່ມຂຶ້ນ ຄືແຕ່ວ່າຄົນໝົດເມືອງຄຳເນຍມາຕະຫຼາດບ່ອນດຽວເປັນຈຸດສູນກາງນີ້ ແນ່ນອນເຂົ້າຫໍ່ເຂົ້າສາກແບບນີ້ ໂອ້ຍ ຢາກໃຫ້ຄຶກຄື້ນອັນນີ້ເດ້ ມ່ວນໆອີ່ຫຼີ ມ່ວນອີ່ຫຼີ. ສ່ວນສຳລັບອ້າຍນ້ອງຂອງເຮົາຢູ່ທາງປະເທດໄທພຸ້ນເນາະ ເປັນແນວໃດ ຍັງປະຕິບັດຢູ່ບໍ່ເນາະ? ຊ່ວຍແຊ ຫຼືວ່າຄອມເມັນລົງແດ່ເດີ ຖ້າອ່ານຢູ່ ຂອບໃຈຫຼາຍໆເດີ ແຊອອກມາແດ່ ຂອບໃຈ.